ທາຍສະບາຍດີ ແລະ ສະຫວັດດີຄັບ FC ທຸກທ່ານ ໃນປະເທດ ຫຼື ນອກປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສັນຍານເນາະ. ມື້ນີ້ຂ້ອຍກໍບໍ່ໄດ້ອອກນອກທຸກຄົນເລີຍ, ຂ້ອຍຊິພາທຸກຄົນເຂົ້າດົງເຂົ້າປ່າ ເຂົ້າໄປຫາໜໍ່ໄມ້ຕາມແຄມໄຮ່ແຄມນາ. ເນື່ອງຈາກຝົນຕົກທຸກຄົນເລີຍ, ຝົນຕົກກໍເລີຍເຂົ້າໄປຫາໜໍ່ໄມ້ ຫາເຄື່ອງປ່າຂອງດົງມາກິນທຸກຄົນເນາະ. ເອົາ ຊິໄດ້ບໍ່ໄດ້ກະຂໍຝາກໃຫ້ທຸກຄົນເດີ, ຂໍຝາກຕິດຕາມໄວ້ເດີ ໃຫ້ເປັນກຳລັງໃຈເດີທຸກຄົນ. ບັນຍາກາດຝົນຕົກທຸກຄົນເດີ, ມີເມກມີໝອກຄວັນເນາະ, ຄືວ່າລະເຂົ້າສູ່ລະດູເຮັດໄຮ່ເຮັດນາແລ້ວເນາະ. ຖືວ່າມີຄວາມສຸກທຸກຄົນເລີຍ, ສະເພາະຄົນອາຊີບເຮັດໄຮ່ເຮັດນາ ທຳໄຮ່ທຳນາ, ຖືວ່າມີຝົນຟ້າອຳນວຍຄວາມສະດວກ ກະຖືວ່າດີໃຈເນາະ. ເອົາ ແລ້ວກະຊິພາທຸກຄົນພົບກັນຢູ່ທີ່ປ່າໜໍ່ໄມ້ພຸ້ນທຸກຄົນເດີ. ໜໍ່ໄມ້ກະໜໍ່ໄມ້ປະມານໜໍ່ໄມ້ໄຜ່ລ່າມໄຜ່ຫຍັງຕາມສວນເຂົາເຈົ້າເນາະ. ຝົນຕົກທຸກຄົນ, ຝົນຕົກຫຼາຍ ປູແດງກໍເລີຍອອກທຸກຄົນເນາະ. ແຕ່ຊ່ວງໄລຍະນີ້ແຫຼະ ອະນຸລັກທຸກຄົນ, ອະນຸລັກໃຫ້ເພິ່ນ ໃຫ້ເຂົາຂະຫຍາຍພັນກ່ອນເນາະ, ຖືວ່າຈຶ່ງເກັບເນາະທຸກຄົນເນາະ. ໜ້າຮັກທຸກຄົນ. ກ່ອນຈະຮອດປ່າໜໍ່ໄມ້ກະຄືເວົ້າທຸກຄົນ ເຫັນບັກໂຫດ ແລ້ວກະພາລູກໆກັບພັນລະຍາກິນບັກໂຫດເນາະທຸກຄົນເນາະ. ມາຮອດປ່າໜໍ່ໄມ້ທຸກຄົນ, ຖືວ່າໜໍ່ໄມ້ກະໜໍ່ໄມ້ໄຜ່ເລີມທຸກຄົນເນາະ. ມາມື້ນີ້ກະພາລູກໆ ແລະ ຄອບຄົວທຸກຄົນເລີຍ, ສາມຄົນ ສີ່ຄົນ ຫ້າ ສີ່ຄົນ, ລູກຜູ້ໜຶ່ງກະຄືວ່າແຫຼະທຸກຄົນ ເພິ່ນໄປຫາເຮັດລາເຮັດການ, ເພິ່ນໂຕແລ້ວເພິ່ນກະຫາເງິນຫາຄຳໃຫ້ພໍ່ໃຫ້ແມ່ເນາະ. ໜໍ່ໄມ້ກະເອາະດີທຸກຄົນ, ຝົນຕົກວານນີ້ເນາະ. ຍັງເລັກທຸກຄົນ ຍັງນ້ອຍ. ໝານທຸກຄົນເອີຍ ໝານ ໝານ ໝານ. ແນວນີ້ທຸກຄົນກໍຄືເຄີຍວ່າແຫຼະເນາະ, ຊີວິດຄົນບ້ານນອກຄອກນາ ໄດ້ກິນໜໍ່ໄມ້ໜໍ່ມັນນີ້ລະ, ອາຫານ ຖືວ່າອາຫານຫຼູອາຫານຫຼາຂອງຊີວິດຄົນບ້ານນອກ ວ່າງ່າຍຊະເນາະ, ຊີວິດຄົນຊາວໄຮ່ຊາວສວນ ຊາວໄຮ່ຊາວນາ. ໜໍ່ອ່ອນທຸກຄົນ ໜໍ່ອ່ອນ ໜໍ່ອ່ອນດີເນາະ. ອາຫານພື້ນບ້ານທຸກຄົນ. ອາຫານພື້ນບ້ານຂອງຊາວໄຮ່ຊາວສວນທຸກຄົນ ໄດ້ກິນໜໍ່ໄມ້ໜໍ່ມັນ ຖືວ່າກໍຍັງດີແລ້ວເນາະທຸກຄົນເນາະ. ລູກກໍຫາພໍລູກຄຸນທຸກຄົນເອີຍ. ລູກ ຫາພໍ່ລູກ. ຄອນເທັນ. ໂອ້ ໂຕໃຫຍ່ໆ ທຸກຄົນ. ເລີ່ມໄດ້ຫຼາຍທຸກຄົນ ເລີ່ມໄດ້ເຍີະທຸກຄົນ. ຖືວ່າເປັນປ່າໄຜ່ທຸກຄົນເນາະ ປ່າໄຜ່ຫຼາຍນະທຸກຄົນເນາະ. ໂອ້ ລິນລີກໍມານຳບັດນີ້ເນາະ ລິນລີກໍ. ມາຮອດປ່າທີສອງທຸກຄົນ ເຂົ້າໄປຫານຳກັນທຸກຄົນ ຊິໄດ້ຢູ່ບໍ່ເນາະ. ຖືວ່າຝົນຕົກໃໝ່ທຸກຄົນເອີຍ ບ້ານຂ້ອຍລະປີນີ້ລະ ຖືວ່າຝົນຫາກະມາແຮງມາແຮງ ວານນີ້ແຫຼະເນາະ 2-3 ວັນນີ້ແຫຼະທຸກຄົນ. ຖືວ່າຫານີ້ຖືວ່າຫາໃຫຍ່ເນາະ ຈຶ່ງໄດ້ເຂົ້າມາຫາ ເຂົ້າມາປ່າຫາໜໍ່ໄມ້ ໃນໄລຍະຝົນຕົກເນາະທຸກຄົນເນາະ. ຫຼັງຈາກຝົນຕົກທຸກຄົນເອີຍ ບໍ່ຄ່ອຍຫຼາຍທຸກຄົນ ປ່ານີ້ເນາະ. ເອົາ ຄລິບນີ້ກະຂໍຈົບສ່ຳນີ້ທຸກຄົນເນາະ. ຂໍຝາກຊ່ອງນີ້ເດີທຸກຄົນ ຂໍຝາກຕິດຕາມ ແລະ ກົດໄລໃຫ້ເປັນກຳລັງໃຈ ສ້າງສັນຄລິບຕໍ່ໄປ. ຖືວ່າຫາໜໍ່ໄມ້ກໍໄດ້ພໍສົມຄວນທຸກຄົນເອີຍ ເນາະທຸກຄົນເນາະ. ໜໍ່ໄມ້ກະຖືວ່າເຄິ່ງກະຫຍັງເນາະທຸກຄົນເນາະ ຖືວ່າໄດ້ຫຼາຍຢູ່ທຸກຄົນ ໄດ້ມາກຢູ່ເນາະ ປະມານນີ້ລະເນາະ. ຄລິບນີ້ກະຖືວ່າຂໍໃຫ້ທຸກຄົນເຂົ້າຊົມ ແລ້ວກະຂໍໃຫ້ທຸກຄົນໂຊກດີ ພົບກັນຄລິບຕໍ່ໄປ. ສະຫວັດດີຄັບ.